ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງໃນມື້ນີ້ກໍມີຂ່າວສານການເຄື່ອນໄຫວຢູ່ຕ່າງປະເທດທີ່ຫຼາກຫຼາຍມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໃນຂ່າວທຳອິດຈະພາບັນດາທ່ານມາຕິດຕາມຮັບຊົມຂ່າວ ຫວຽດນາມ-ຕຸລະກີ ສືບຕໍ່ພົວພັນຮ່ວມມືດ້ານປ້ອງກັນຊາດ. ວັນທີ 11 ກັນຍາ 2025 ຢູ່ທີ່ກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມ, ທ່ານພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຕ້ອນຮັບການຢ້ຽມຢາມ ແລະ ເຮັດວຽກຂອງທ່ານ ຢາຊາ ກູເລີ ລັດຖະມົນຕີກະຊວງປ້ອງກັນປະເທດຕຸລະກີ. ການພົບປະສອງຝ່າຍຄັ້ງນີ້ແມ່ນມີຄວາມໝາຍສຳຄັນຍິ່ງລະຫວ່າງສອງປະເທດ, ເຊິ່ງເປັນບາດກ້າວຜັນຂະຫຍາຍ ແລະ ເພີ່ມທະວີການຮ່ວມມືດ້ານປ້ອງກັນຊາດ ທີ່ການນຳຂັ້ນສູງຂອງສອງປະເທດໄດ້ເຫັນດີເປັນເອກະພາບໃນຖະແຫຼງການຫວຽດນາມ-ຕຸລະກີ ໃນໂອກາດການຢ້ຽມຢາມຕຸລະກີຢ່າງເປັນທາງການຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໃນເດືອນພະຈິກປີ 2023 ຢ່າງຕັ້ງໜ້າ ແລະ ມີປະສິດທິຜົນ. ສອງຝ່າຍໄດ້ແລກປ່ຽນກ່ຽວກັບສະພາບການຂອງໂລກພາກພື້ນ ແລະ ບັນຫາທີ່ຕ່າງຝ່າຍຕ່າງມີຄວາມສົນໃຈ. ໃນໄລຍະຜ່ານມາ, ການຮ່ວມມືສອງຝ່າຍແມ່ນໄດ້ຮັບການເອົາໃຈໃສ່ຜັນຂະຫຍາຍຢ່າງມີປະສິດທິພາບ, ທີ່ພົ້ນເດັ່ນກໍຄືການແລກປ່ຽນຄະນະຜູ້ແທນທຸກຂັ້ນ, ໂດຍສະເພາະແມ່ນຂັ້ນສູງ, ການບຳລຸງກໍ່ສ້າງອຸດສາຫະກຳປ້ອງກັນຊາດ ແລະ ການຄ້າ, ການຮັກສາສັນຕິພາບສະຫະປະຊາຊາດ, ການຮ່ວມມືໃນຂອບເຂດຫຼາຍຝ່າຍ. ສຳລັບໄລຍະທີ່ຈະມາເຖິງບົນພື້ນຖານຂໍ້ຕົກລົງການຮ່ວມມືດ້ານປ້ອງກັນຊາດໃນເດືອນກໍລະກົດ 2025, ສອງລັດຖະມົນຕີໄດ້ເຫັນດີເປັນເອກະພາບ ສົມທົບກັນຜັນຂະຫຍາຍການຮ່ວມມືຢ່າງມີປະສິດທິຜົນຫຼາຍເນື້ອໃນ, ສືບຕໍ່ຮັກສາການແລກປ່ຽນຄະນະຜູ້ແທນທຸກຂັ້ນ, ເພີ່ມທະວີການບຳລຸງກໍ່ສ້າງອຸດສາຫະກຳປ້ອງກັນຊາດ, ການຮັກສາສັນຕິພາບສະຫະປະຊາຊາດ, ສືບຕໍ່ສະໜັບສະໜູນກັນຢູ່ບັນດາເວທີປາໄສໃນພາກພື້ນ ແລະ ສາກົນ, ຄົ້ນຄວ້າຊຸກຍູ້ການແລກປ່ຽນປະສົບການດ້ານຕ່າງໆ ເຊັ່ນ ທະຫານເຮືອ, ທະຫານອາກາດ, ຄວາມໝັ້ນຄົງທາງໄຊເບີ, ບັນຫາຄວາມໝັ້ນຄົງແບບໃໝ່ ແລະ ການເກັບກູ້ລະເບີດທີ່ບໍ່ທັນແຕກ. ວັນທີ 8 ກັນຍານີ້, ທ່ານ ເກັນ ນາກາຕານີ ລັດຖະມົນຕີກະຊວງປ້ອງກັນປະເທດຍີ່ປຸ່ນ ໄດ້ຢ້ຽມຢາມສາທາລະນະລັດເກົາຫຼີຄັ້ງປະຫວັດສາດ, ເຊິ່ງເປັນຄັ້ງທຳອິດທີ່ລັດຖະມົນຕີກະຊວງປ້ອງກັນປະເທດຍີ່ປຸ່ນມາຢ້ຽມຢາມປະເທດນີ້ໃນຮອບ 10 ປີ, ໃຫ້ການຕ້ອນຮັບການພົບປະກັບຄູ່ຕຳແໜ່ງໂດຍທ່ານ ອາ ກິວເບັກ ລັດຖະມົນຕີກະຊວງປ້ອງກັນປະເທດສາທາລະນະລັດເກົາຫຼີ. ທັງສອງຝ່າຍໄດ້ຕົກລົງເຫັນດີເປັນເອກະສານກັນວ່າ, ໃນສະພາບແວດລ້ອມດ້ານຄວາມໝັ້ນຄົງທີ່ສັບສົນຢູ່ພາກພື້ນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ຈະສືບຕໍ່ຮ່ວມມືຢ່າງແໜ້ນແຟ້ນ ແລະ ເພີ່ມທະວີການຮ່ວມມືສອງຝ່າຍລະຫວ່າງຍີ່ປຸ່ນ ແລະ ສາທາລະນະລັດເກົາຫຼີ, ຢືນຢັນທັດສະນະຂອງການຄົ້ນຄວ້າຄວາມເປັນໄປໄດ້ຂອງການຮ່ວມມືທີ່ຕ່າງຝ່າຍຕ່າງມີຜົນປະໂຫຍດໃນຂົງເຂດປ້ອງກັນປະເທດທີ່ກ້າວໜ້າ ເຊັ່ນ ປັນຍາປະດິດ ຫຼື AI, ອາກາສະຍານບໍ່ມີຄົນຂັບ UAV ແລະ ດ້ານເຕັກໂນໂລຊີກ້າວໜ້າອື່ນໆ. ສອງຝ່າຍຍັງຢືນຢັນຄຳໝັ້ນສັນຍາຂອງຕົນໃນການເຮັດວຽກເພື່ອແນໃສ່ແກ້ໄຂບັນຫາຕໍ່ກັບເປົ້າໝາຍການປອດນິວເຄຍຂອງແຫຼມເກົາຫຼີຢ່າງສົມບູນ ແລະ ເຫັນດີເພີ່ມທະວີການແລກປ່ຽນລະຫວ່າງອົງການປ້ອງກັນປະເທດຂອງສອງປະເທດ. ໃນນັ້ນ ມີການຢ້ຽມຢາມເຊິ່ງກັນແລະກັນລະຫວ່າງການນຳຂັ້ນສູງຂອງສອງກະຊວງ. ລັດຖະມົນຕີກະຊວງປ້ອງກັນປະເທດຍີ່ປຸ່ນ ທ່ານ ເກັນ ນາກາຕານິ ຈະຢ້ຽມຢາມ ແລະ ເຮັດວຽກທີ່ສາທາລະນະລັດເກົາຫຼີເປັນເວລາ 2 ວັນ, ແຕ່ວັນທີ 8 ຫາ 9 ກັນຍາ ເພື່ອເຂົ້າຮ່ວມການເຈລະຈາຄວາມໝັ້ນຄົງເຊອູນ 2025. ວັນທີ 9 ກັນຍາ, ທ່ານ ເກັນ ນາກາຕານິ ຈະໄດ້ຂຶ້ນກ່າວຄຳປາໄສທີ່ການໂອ້ລົມສົນທະນາ ເພື່ອເນັ້ນເຖິງຄວາມສຳຄັນຂອງການເພີ່ມທະວີການຮ່ວມມືດ້ານປ້ອງກັນຊາດລະຫວ່າງບັນດາປະເທດທີ່ມີບັນດາຄຸນຄ່າລວມ ທ່າມກາງສະພາບແວດລ້ອມຄວາມໝັ້ນຄົງພາກພື້ນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານການເຄື່ອນໄຫວໃນຕ່າງປະເທດທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.